ຕອນເຊົ້າວັນທີ 28 ກໍລະກົດທີ່ຜ່ານມາ ທີ່ນະຄອນນິວຢອກ ສະຫະລັດອາເມລິກາ ໄດ້ມີພິທີລົງນາມຖະແຫຼງການຮ່ວມ ວ່າດ້ວຍການສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດແອນຊາວາດໍ. ໂດຍຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນທ່ານ ທອງພານ ສະຫວັນເພັດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ຜູ້ຕາງໜ້າຖາວອນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳອົງການສະຫະປະຊາຊາດ ແລະ ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດແອນຊາວາດໍ ແມ່ນທ່ານນາງ ເອັກຊິລີເຊັນດາ ອາຣາເຊລີ ກອນຊາເລສ ໂລເປສ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ຜູ້ຕາງໜ້າຖາວອນແຫ່ງສາທາລະນະລັດແອນຊາວາດໍ ປະຈຳອົງການສະຫະປະຊາຊາດ ໄດ້ຮ່ວມລົງນາມໃນຖະແຫຼງການຮ່ວມໃນຄັ້ງນີ້. ໂດຍການເຂົ້າຮ່ວມເປັນສັກຂີພິຍານໃນພິທີດັ່ງກ່າວຂອງບັນດານັກການທູດທັງສອງຝ່າຍ. ສາທາລະນະລັດແອນຊາວາດໍ ໄດ້ຮັບເອກະລາດໃນວັນທີ 15 ກັນຍາ 1821 ມີນະຄອນຫຼວງຊື່ວ່າ ຊານຊາວາດໍ ມີລະບົບການປົກຄອງແບບລະບົບປະທານາທິບໍດີ ໂດຍມີປະທານາທິບໍດີເປັນປະມຸກລັດ ແລະ ຫົວໜ້າລັດຖະບານທີ່ມາຈາກການເລືອກຕັ້ງໃນທຸກໆ 5 ປີ. ສາທາລະນະລັດແອນຊາວາດໍ ໄດ້ເຂົ້າເປັນສະມາຊິກອົງການສະຫະປະຊາຊາດໃນວັນທີ 24 ຕຸລາ 1945 ເຊິ່ງເປັນໜຶ່ງໃນ 50 ປະເທດກໍ່ຕັ້ງອົງການສະຫະປະຊາຊາດ. ໃນໂອກາດດຽວກັນ, ທັງສອງຝ່າຍຍັງໄດ້ຢືນຢັນຄືນໃນການສືບຕໍ່ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືໃນດ້ານຕ່າງໆຕໍ່ໜ້າ, ລວມທັງການສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ການສ້າງຕັ້ງສາຍພົວພັນການທູດໃນຄັ້ງນີ້ ເປັນການປະກອບສ່ວນໃຫ້ແກ່ການຈັດຕັ້ງປະຕິບັດແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືອັນສະເໝີຕົ້ນສະເໝີປາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຮັດໃຫ້ລາວມີສາຍພົວພັນການທູດກັບຕ່າງປະເທດເພີ່ມຂຶ້ນເປັນ 154 ປະເທດໃນທົ່ວໂລກ.